ຕະເລງຄວາຍແລ້ວ ມາຕະເລງແລ້ວ ຊ່ຳນີ້ລະມາເລີຍເນາະ. ໂດຍ ອັນນັ້ນແຫຼະ ຈູງຄວາຍມາແລ້ວ. ເຮົາມາຊົນນະບົດເມືອງອາດສະພອນ ຍັງເຫັນກຽນ ແພັດຊາບໍ່? ແພັດຊາ. ຍັງບໍ່ໄດ້ກິນເຂົ້າກິນນ້ຳ. ຈິງແຮງງາມກວ່າຢູ່ໃນຄລິບອີກທຸກຄົນ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກະ ບ່າວວົງກໍມາຢູ່ທີ່ໝູ່ບ້ານນາປອດ ເມືອງອາດສະພອນ ແຂວງສະຫວັນນະເຂດ ນຳພາພີ່ນ້ອງມາທ່ຽວຊົມໝູ່ບ້ານທີ່ຊົນນະບົດ ທີ່ຫ່າງໄກ ໃນຍາມລະດູຝົນ ຫົນທາງກໍຈະຍາກແດ່ ບໍ່ໄດ້ອັດຄລິບອັນຫົນທາງມາໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ມາຕາມຫາຂາວໆສາວງາມເຂດນີ້ ເຂດພູໄທອາດສະພອນທຸກຄົນເນາະ. ເຮົາມາກະໄກພໍສົມຄວນນະ ເສັ້ນທາງນ້ຳຝົນເນາະ ມີວັດວາອາຮາມ ເປັນບ້ານຂອງຊົນເຜົ່າພູໄທນະ. ອັນຫຼາຍ FC ຂໍມາ ຢາກໃຫ້ມາຕາມຫານ້ອງແພັດຊາເນາະ. ດຽວເຮົາໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ. ນ້ອງແພັດຊາເນາະ. ອັນນີ້ເອົາຄວາຍມາແຕ່ເດີນບໍ່? ຕະເລງຄວາຍແລ້ວ ມາຕະເລງແລ້ວ ຊ່ຳນີ້ລະມາເລີຍເນາະ. ໂດຍ ອັນນັ້ນແຫຼະ. ໂອ້ ຜູ້ເດັກລຳເດັກນ້ອຍກັນ ຜູ້ໄລ່ລູກຫຼານກໍໄລ່ພ້ອມເນາະ. ນີ້ແຫຼະພີ່ນ້ອງ ເອົາມາແລງແລ້ວນີ້ເນາະ. ໂອ້ ພີ່ນ້ອງມີໂຕພີໆນີ້ ບັນຍາກາດໃນຊົນນະບົດ ຊາວບ້ານເຂົາເຈົ້າຍັງຈູງຄວາຍມາແລງ ມື້ເຊົ້າແລ້ວຈະອອກໄປເລງນະພີ່ນ້ອງນະ. ລູກຫຼານລາວກໍຈູງແຊວໆໄລ່ເມືອພ້ອມ ຊ່ອຍພໍ່ຕູ້ແມ່ຕູ້ ຫຼືວ່າພໍ່ເຖົ້າແມ່ເຖົ້ານະທຸກຄົນນະ ເນາະ. ຫຼາຍອີ່ຫຼີ ແລ້ວກໍເປັນຕາແພງຄວາຍແຖວນີ້ ມັນຫຍ້າມັນດົກທຸກຄົນ ເຮັດໃຫ້ມັນຕຸ້ຍມັນຜີໄດ໋ ທີ່ເຮົາແນມເຫັນນີ້ເນາະ. ໂອ້ ນີ້ແຫຼະບັນຍາກາດໃນຊົນນະບົດ ເຂົາເຈົ້າຍັງໃຊ້ວິຖີຊີວິດແບບດັ້ງເດີມຢູ່ທຸກຄົນເນາະ. ເຂດພູໄທເມືອງອາດສະພອນເຂດນີ້ເນາະ. ເຮົາມາຊົນນະບົດເມືອງອາດສະພອນຍັງເຫັນກຽນ ຫຼືວ່າການໃຊ້ບູຮານ ເຄື່ອງໃຊ້ບູຮານ ການລາກແກ່ທີ່ທັນສະໄໝໃນຍຸກບູຮານທຸກຄົນເນາະ. 50-60 ປີກ່ອນ ເຂົາຍັງນຳໃຊ້ນີ້ ຍັງສົມບູນແບບເລີຍທຸກຄົນ. ຕີນກຽນເນາະ ລໍ້ກຽນທຸກຄົນ. ນີ້ຮ່າງຂອງລຳມັນເດ້ຫະ ຄັນກຽນນະທຸກຄົນ. ໂອ້ ຍັງສົມບູນເລີຍບ້ານນີ້ເນາະ. ເອົາປະ ເຮືອນກໍເປັນເຮືອນບູຮານນີ້ ໃຫ້ເບິ່ງໃຫ້ຊົມຢູ່ເນາະ. ໂອ້ ທຸກຄົນເອີຍເນາະ. ແລະ ໜຶ່ງ ສອງ ສາມ ເປີດແລ້ວບໍ່? ຍັງ. ສະບາຍດີນ້ອງສາວ. ສະບາຍດີ. ໂອ້ ຊ່ຳດາລາເຈົ້ານີ້ເນາະ. ໜຶ່ງ ສອງ ສາມ ສາວງາມເມືອງອາດສະພອນ. ສະບາຍດີທຸກຄົນ. ມື້ນີ້ ເປັນຫຍັງ? ບໍ່ໃສ່ຫົນເຄິງຂອງກິນເດີ ຂອບໃຈຫຼາຍໜຶ່ງ ຂອບໃຈເດີ ຜູ້ຊື້ໂທລີນເດີ ທັງໂຕແກະ ແລະກະໂຕມີທັງແກະ ດາວຫົນນ້ຳດຽວ. ມາຮອດກໍນ້ຳເຢັນຕ້ອນຮັບເລີຍເນາະ. ເອົາລົງໃຫ້ລາວ ຢ້ານລາວຍະ ຄ່ອຍແກ່ແລ້ວກະ ລາຄາແພງທີ່ສຸດເລີຍ ໃນກວ່າຮອດນັ້ນເນາະ. ໂອ້ ລາຄາ ໂທເລນ ກວ່າທອງຄຳ. ມື້ກ່ອນເຫັນແຕ່ໃນຄລິບ ມື້ນີ້ພາມາເບິ່ງຕົວຈິງເລີຍທຸກຄົນເດີ. FC ຂໍມາເນາະ ມາບັກໄກໆໜຶ່ງ. ຖືວ່າມັນນັ້ນ ຝົນມີຕົກຫຼາຍມື້ແລ້ວກໍພໍມາຢູ່ເນາະ ບ້ານເຈົ້າເນາະ. ກິນເຂົ້າກິນນ້ຳ ກິນເຂົ້າຕອນທ່ຽງແລ້ວບໍ່? ຍັງໄດ໋ ຍັງບໍ່ທັນໄດ້ກິນຢູ່. ໂອ້ ສະບາຍດີນ້ອງສາວ. ຊື່ແນວເລີນີ້ນະ ຊື່ເລີເກາະ. ແພັດຊາບໍ່? ແພັດຊາ. ອັນນີ້ລິນດາ ລິນດາ. ສອງພີ່ນ້ອງບໍ່? ສອງເອື້ອຍນ້ອງເລີຍບໍ່? ເຈົ້າເປັນເອື້ອຍ. ແມ່ນ. ລາວເປັນນ້ອງ ມັນຊິຈຳແນກອອກຢູ່ນີ້ ມັນນ້ອຍຫຼຸດເນາະ. ຄ້າຍໆກັນເນາະ. ຄ້າຍໆກັນ. ຄືວ່າ ຈັ່ງທີ່ໂບລານເຂົາບອກວ່າ ຜົນລະໄມ້ຕົກໄມ່ຫ່າງຈາກຕົ້ນ. ມາເຫັນນັ້ນ ບໍ່ມີນະ. ເດີ ມັນກໍສອງຄົນ. ມາເຫັນອັນນາງເອກຊື່ດັງ ອັນ ຊ່ອງບ່າວໄຊພີ່ນ້ອງ ເລີຍເພິ່ນພາມານະ ມື້ນີ້ກໍໄດ້ໂອກາດມາ. ຂ້ອຍກໍຢູ່ເມືອງນີ້ແຫຼະ ແຕ່ຂ້ອຍບໍ່ໄດ້ສູ່ມາທາງນີ້ຈັກເທື່ອເລີຍ ຫາກມາຄັ້ງທຳອິດ. ກາຍເຮົາທາງມາກະສັດຫຸ່ນພີຢູ່. ໂອ້ຍ ອີແມ່ບໍ່ບັງເລີເອົານ້ຳເຢັນເຮີນະ? ອີແມ່. ອີພໍ່ໄປຊິເລີຈ້ະ? ອີພໍ່ໄປເຊັນຢາໄປນາບໍ່? ລາວໄປເຮັດວຽກບໍ່? ໄປລ້ຽງຄວາຍ. ແລ້ວລະດຳໄຮ່ດຳນານະ? ແລ້ວແລ້ວ. ແລ້ວແຫຼະ. ໂອ້ຍ ເນາະ ງາມເນາະ ພາມາກັນເນາະ ພາມາເບິ່ງນ້ອງສາວພີ່ນ້ອງ. ໂອ້ຍ ໂຊກດີເຫັນນ້ອງສາວງາມ. ຫາໄກ່ ຊິແຕ່ໄກ່ເນາະ. ໂອ້ຍ ຄັນຝົນຕົກນີ້ຍາກເລີຍນ້ອງສາວ ມາບ້ານເຈົ້າເນາະ. ເຮືອນລາວກໍແບບດັ້ງເດີມເລີຍ ເຮືອນນ້ອງຫຍັງ ນ້ອງແພັດຊາທຸກຄົນ ແບບດັ້ງເດີມເລີຍ. ຍັງມີຮອດອັນຕີນກວຽນພຸ້ນນະ ເຮືອນຄືໆນະ ເຂົາຍັງຢູ່ຢູ່ບໍ່? ເຂົາໄປຢູ່ເຮືອນທາງນອກ ທາງນອກພຸ້ນແລ້ວ. ໂອ້ ຍັງສົມບູນແບບເລີຍ ບ້ານເຈົ້າດັ້ງເດີມແຕ່ກີ້ເນາະ ຍັງມີຂອງບູຮານນະ. ນີ້ນະພີ່ນ້ອງນີ້ ກະອັກນີ້ນະນີ້ ຫຼິ້ນສະຫຼາຍຢູ່ ຍັງເກັບໄວ້ຢູ່ເນາະ ຍັງໃຊ້ຢູ່ບໍ່ນ້ອງສາວ? ກະອັກເດ້ນີ້ພີ່ນ້ອງ ຫຼິ້ນສະຫຼາຍຢູ່. ຍັງບໍ່ທັນໄດ້ກິນເຂົ້າ ຈຳບ່າຍ 2 ແລ້ວນີ້ 2 ໂມງເຄິ່ງນີ້ ຍັງບໍ່ທັນໄດ້ກິນຢູ່. ມີນີ້ເຍີະບໍ່ຊະ? ເຍີະຢູ່ ເຍີະຢູ່. ອໍ ລໍຖ້າຂອງຝາກຈາກອັນບ່າວໄຊກ່ອນ ຍັງບໍ່ໄດ້ກິນເຂົ້າກິນນ້ຳເນາະ. ໂອ້ຍ ພີ່ນ້ອງເອີຍ ໃຈຈົດໃຈຈໍ່ລໍແລ້ວ ຊິຮູ້ຂ່າວດີກັນເນາະ. ສອງເອື້ອຍນ້ອງເດ້ນີ້ເນາະ ສອງເອື້ອຍນ້ອງ. ສະບາຍດີຜູ້ສາວງາມ. ສະບາຍດີ. ສາວຜູ້ເລີດເຈົ້າລະ? ແພັດຊາ. ສາວແພັດຊາ. ສາວລິນດາ. ສາວແພັດຊາກັບສາວລິນດາ ມີແຕ່ຜູ້ຈົບໆງາມໆ. ມີແຕ່ສອງນ້ອງສາວນີ້ບໍ່ ບໍ່ໄດ້ມີອ້າຍບໍ່? ມີອ້າຍ ແລ້ວກໍມີນ້ອງຊາຍ. ອ້າຍເຈົ້າໄປຊິເລີຊະ? ອ້າຍກໍໄປແລ້ວ ໄປເຮັດວຽກ. ລ້ຽງຄວາຍ. ບາງເທື່ອກໍກ່ຽວຫຍ້າເຮີເລີຍເນາະ ມັນມີພໍ້ນັ້ນບໍ່? ເດີ່ນກວ້າງຢູ່ບໍ່? ກວ້າງຢູ່ ແຕ່ຫຍ້າມັນກະເຫັນແຫຼະ. ເຮັດວຽກເຮັດງານຢູ່ຫັ້ນແລ້ວ ມາເຮັດຕອນເຮັດລີແລ້ວ ແລ້ວເລີຍເນາະ. ໄປໄຮ່ໄປນາພີ່ນ້ອງ. ເຈົ້າໄດ້ຫຍັງຢູ່ທາງຫຼັງເຈົ້ານະ? ໝາກຖົ່ວເລນ. ໝາກຖົ່ວເລນ ເອົາມາແຕ່ຊິເລີ ໝາກຖົ່ວເລນນະ. FC ຝາກເງິນມາຊື້. ເຄີຍໄດ້ກິນຢູ່ບໍ່? ບໍ່ເຄີຍ. ຍັງບໍ່ເຄີຍຈັກເທື່ອເລີຍ. ໂອ້ ຄັນທີມງານອັນບໍ່ໃຊ່ບໍ່ມາກໍບໍ່ມີຜູ້ນີ້ ພີ່ນ້ອງເຫັນເດ້ວ່າເນາະ. ໂອ້ ມາກໍຈັບຈື່ໄດ້ພີ່ນ້ອງຊາວຜູ້ໄທເຮົາເນາະ ມີນ້ຳເຢັນລົງມາຕ້ອນ ຝາກມາຕ້ອນນະ. ນີ້ແຫຼະ ອາກາດກໍເປັນໃຈແດ່ ວັນນີ້ກໍຝົນມີຕົກພີ່ນ້ອງເອີຍ ຫົນທາງມາກໍໄຄແດ່ ຊຸມອ້າຍມາກໍໂຊກດີຢູ່. ຖ້າມື້ເລີຝົນຕົກນີ້ ໂອ້ ຫຍຸ້ງຍາກແຫຼະ ແຕ່ເຮົາມານະ. ມື້ກ່ອນເຫັນແຕ່ໃນວິດີໂອ ຫຼືວ່າໃນຊ່ອງທີມງານນະ ເຮົາກໍໄດ້ໂອກາດມາຮ່ວມງານຄັ້ງໜຶ່ງ ທຸກຄົນໄປກາຍມາກາຍເນາະ. ມາເຫັນຕົວຈິງນີ້ແຮງງາມກວ່າຢູ່ໃນຄລິບອີກທຸກຄົນ. ຍັງຮຽນຢູ່ບໍ່ນ້ອງສາວ? ຮຽນ ມ.6 ນີ້ລະມາ. ນ້ອງລິນດາເດ້ຊະ? ມ.3 ຄືກັນ. ມ.3 ໂອ້ ໄກກັນອີ່ຫຼີເນາະ. ມ.6 ມ.3 ໂອ້ 4 ປີພຸ້ນ 4 ປີ 3 ປີ. ເຄີຍຊິຈົບແລ້ວເດ້ ເປັນສາວ ມ.ປາຍແລ້ວ. ມີຄວາມຫວັງບໍ່ຈະໄປຮຽນນັ້ນເລີ ຈົບນີ້? ຍັງບໍ່ມີເງິນໄປຮຽນ. ຍັງບໍ່ມີເງິນໄປຮຽນ. ຖ້າມີເດ້ ສົມມຸດມີ FC ສົ່ງຫຍັງ? ຈະເປັນຕຳຫຼວດ. ຈະເປັນຕຳຫຼວດ. ໂອ້ ມີໄດ້ງ່າຍນະພີ່ນ້ອງ ຄວາມຝັນນະ ຫາຈັບຜູ້ຮ້າຍ ຫຼື ຫາຈັບຜູ້ບ່າວເດ້. ຈັບໝົດນັ້ນແຫຼະເນາະ ຄັນຜູ້ກໍ່ການຮ້າຍເນາະ. ຜູ້ທີ່ບໍ່ຮັກຈິງມາວາງລໍ້ກໍຈັບບໍ່? ຈັບ ຈັບໝົດພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ. ໂອ້ ເຮືອນລາວກໍແບບດັ້ງເດີມເລີຍ ເຮືອນນ້ອງສາວນະພີ່ນ້ອງ. ເພິ່ນເລີຍຢາກມາທ່ຽວມາຊົມ ຢາກມາທ່ຽວຊົມໝູ່ບ້ານ ເຈົ້າກໍມາໄດ້ບໍ່? ໄດ້. ຍາມຝົນກໍຊິມາໄດ້ຢູ່ ແຕ່ວ່າລົດຈັກເນາະ ຈັກລົດໄຖ ລົດໃຫຍ່ນີ້ຈະຍາກເດ້ພີ່ນ້ອງເອີຍ. ຫົນທາງມາ ແຕ່ກໍບໍ່ໄດ້ອັບເດດເສັ້ນທາງມາ ເພາະວ່າ ມັນອາກາດມັນຮ້ອນຫຼາຍນະ ກ້ອງກໍຮ້ອນພີ່ນ້ອງ. ນີ້ແຫຼະບັນຍາກາດງຽບສະຫງົບດີນະ ມາບ້ານນ້ອງສາວນີ້ຍັງລ້ຽງເປັດລ້ຽງໄກ່ ລ້ຽງໝູ ໝູນີ້ຜູກເນາະ ນ້ອງສາວເນາະ. ຜູກ ມີແຕ່ປ່ອຍ ຄັນລະຂັງເນາະ. ກວ້າງບໍ່ບ້ານນ້ອງສາວນີ້? ກວ້າງເຕີບ ມັນມີບ້ານເຮົາອີກ. ທາງເລີເຂົາເວົ້າຈຸດຊຸມນະ ບ້ານນາປອດລະວ່ານີ້. ແມ່ນ ຈຸດຊຸມກະອ້ອນອອກໄປພຸ້ນ. ອ້ອນອອກໄປພຸ້ນນີ້ບໍ່? ວ່າຈຸດຊຸມນາປອດ ໄດ້ຍິນແຕ່ຈຸດຊຸມນາປອດ ມີແຕ່ບໍ່ເຄີຍມາຈັກເທື່ອ. ເບິ່ງກິນກາແຟນະ ແຕ່ມືຈົນສັ່ນ ກິນກາແຟກໍເນາະ. ຍັງບໍ່ທັນໄດ້ກິນເຂົ້າຢູ່ ຊິເຮັດກິນພີ້ເລີບາດນີ້. ຮະ? ອີແມ່ຊິເຮັດແລ້ວເລີຍກິນ. ຊິເຈົ້າເຄີຍເຮັດກິນບໍ່? ເຮັດ. ຄັນນັ້ນກໍບໍ່ໄດ້ເຮີນ້ອງສາວຍ່າເວດອກ ເຮັດໂລດເດ້ ຢ່າເຮັດຫຍັງກະ ເຮັດໂລດເດີ. ເກັ່ງ ບໍ່ຕ້ອງເກງໃຈດອກ ຄົນກັນເອງ. ມາກໍໄດ້ເນາະ ມີເຮີຍະເຮີຊາດອກ ພີ່ນ້ອງເພິ່ນກໍລົງມາ ເອົາມາ ເຂົາຍາດຕິພີ່ນ້ອງມາຫາ ເພິ່ນກໍໄດ້ມານັ່ງແອ່ນນັ່ງລົມກ່ອນນະທຸກຄົນນະ. ນີ້ຈຸລາວລົງມາຢາມຍາດຕິພີ່ນ້ອງນະພີ່ນ້ອງເນາະ. ຄິດວ່າເຂົາມີໄດ້ເຮັດພີ້ເລີທຸກຄົນເອີຍ. ດຽວເຮົາຂຶ້ນເບິ່ງເນາະ ຊົມບັນຍາກາດໃນເຮືອນໂຄຈຸລາວເນາະ. ເຮືອນລາວນີ້ເຮືອນແບບດັ້ງເດີມເລີຍທຸກຄົນ ເຮືອນໄມ້ ເຮືອນໄມ້ນີ້ ໂຕນີ້ກໍມັນເລີ່ມເປ່ເພແລ້ວນະ ໂຕເກີຍເອົາມານີ້ເນາະ. ເຮືອນເກົ່າແກ່ແຕ່ກີ້ ຝາໄມ້ແຂນພຸ້ນໃດ໋ນີ້ໃດ໋. ເປັນຫ້ອງດຽວເລີຍ ຂຶ້ນມານີ້ເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດແບບດັ້ງເດີມເລີຍນະ. ມຸງແປ້ນບໍ່ນະ ແປ້ນບໍ່ນີ້ນະ? ເຮັດໄປເລີຍນະ ຈະຕຳບັກຫຸ່ງບໍ່? ຕຳບັກຫຸ່ງ. ອັນນີ້ນະ ເອີຍບໍ່? ຮະ? ເອີຍບໍ່? ເອີຍໃຫຍ່ ເອີຍ ເອີຍກົກ. ແມ່ລະກໍງາມທຸກຄົນເດ້. ຂອບໃຈເດີທີ່ຍອມ. ອີ່ພໍ່ລາວມີຢູ່ນະທຸກຄົນນະ ລາວໄປນາ ຄືວ່າເລີຍເນາະ ເມື່ອຍ. ໄປໂລດໄດ໋ ໄປໂລດ ຕາມສະບາຍ ໄປນີ້ແລ້ວນີ້. ຮະ? ພຸ້ນບໍ່? ຫຼັງຈາກບັກຫຸ່ງທຸກຄົນເດີ ກິນເຂົ້າງ່າຍໂດນຳກັນເດີມື້ນີ້. ລາວບໍ່ມີນັ້ນບໍ່? ບໍ່ມີຂັນຈັບເດີບໍ່ນະ? ຂອງລາວຍັງບໍ່ໃສ່. ຊູໄປຢູ່ບໍ່ ຕົວເມືອງກໍມັນໄກ ບໍ່ຊູໄປແລ້ວເນາະ ຄັນບໍ່ມີເວະອີ່ຫຼີເນາະ. ແມ່ນ ຍາມຝົນເນຍ ຍາກແຫຼະຍາມຝົນ. ໄປຊື້ເຄື່ອງຢູ່ເຊີຈ້ະ ສ່ວນຫຼາຍ ຢູ່ເມືອງພຸ້ນແຫຼະ. ວ່າຢູ່ເມືອງພຸ້ນບໍ່ ໄດ້ຄ່ອຍ ດອດໄດ້ຄ່ອຍມາພຸ້ນ. ແມ່ນ ຢູ່ດອນມາພຸ້ນແຫຼະ ປະມານຊົ່ວໂມງໜຶ່ງເຮົາມານີ້ກະ ປະມານນັ້ນແຫຼ້ວເນາະ. ຄັນຍາມແລງນີ້ມີຮອດດອກ ຍາມແລງ ຍາມແລງ ກໍຊິສະດວກສະບາຍຢູ່ 30 ນາທີກໍຮອດ. ຄືຊິກວ້າງເນາະ ບ້ານເຈົ້ານີ້ ຮອດໄດ້ 100 ປາຍບໍ່? ຮອດ 200 ພຸ້ນລະວະ 200 ພຸ້ນ. ໂອ້ໂທ້ ບັດກັບມື້ນີ້ຈັກຊິມາຮອດຫຼືບໍ່ ເຮືອນລູກ ເຮືອນຊຸມເຈົ້ານີ້ນະ. ຊອຍຍົກແຍກ ຄັນຍົກແຍກນີ້ ເອີຍ ປານເຊັ່ນກະປຸ້ນທາງເລີຍ. ທາງຜູ້ແມ່ລະຈັກມາຫຸ່ງ ທາງລູກສາວລະຕຳແຈ່ວທ່າ ຊິຕຳມາຫຸ່ງນະບໍ່ນະ ແມ່ນບໍ່? ນີ້ພີ່ນ້ອງ ບັນຍາກາດເນາະ. ແນວອີ່ແມ່ໃນລູກສາວງາມ ຜູ້ບ່າວແຕ່ລະຍາດກັນແລ້ວຈັກໜ່ອຍເນາະ. ຄະແນນເນາະ ມີຜູ້ຍາດເດ້ ຄະແນນມີຜູ້ຍາດເນາະ ຍາດມີຜູ້ມັກ. ນີ້ແຫຼະທຸກຄົນ ໃນສາວກໍຍັງຮຽນຢູ່ ນ້ອງສາວເຮົາກໍເນາະ ມາກໍເດີນທາງມາໄກ ເພິ່ນຈະມາຮອດບ້ານເພິ່ນກໍ ມາພີ້ກໍຈະຮອດ 2-3 ໂມງແລງແລ້ວນະ ເພາະວ່າຖ້າກິນເຂົ້າທຸກຄົນເອີຍ ຍັງບໍ່ທັນໄດ້ກິນເຂົ້າຢູ່ນີ້ນະ ມີໄດ້ເຍີະແຮງປານນັ້ນບໍ່ຊະບໍ່ ນ້ອງເພັດຊາ? ເຂົ້າເຊົ້າບໍ່ໄດ້ກິນ ເອົ້າ ຄືວ່າຊັ້ນແຫຼະ ຄະລຳບໍ່? ຖ້າກິນ ຖ້າເບົາໃສ່ມາ ແຕ່ເຊົ້າໆນີ້ຍັງບໍ່ໄດ້ກິນເຂົ້າ ລາວກໍຄາເວະຄາງານ ເນື່ອງຈາກຕິດພາລະກິດ ກໍເລີຍມາຮອດຊ້ານີ້ໄດ໋. ມາຫຼິ້ນ. ມາເຫຼັ້ນມີ ມີຊ້ຳ ເຊີແຕ່ມະນາວ. ບໍ່ມີກໍບໍ່ໃສ່ ບໍ່ເປັນຫຍັງນະ. ອົດຊະເຍີນກິນຂ່າຕາງຂີງ ແລະ ໄມ່ມີຂີງກະນີ້ຄືກັນ ບໍ່ມີມາເຫຼັ້ນກະເຊີມະນາວເອົາ. ອັນນັ້ນນະ ນີ້ກ້ອງແລ້ວນີ້ ບ່ອນກົດຖ່າຍກັບກົດວາງອັນດຽວກັນບໍ່? ອັນດຽວກັນນັ້ນແຫຼະ. ເອີ ວາງກ່ອນບໍ່? ວາງກ່ອນບໍ່? ເຕົ້າອີກບໍ່ ຊຸມເຈົ້ານີ້ນະ? ໄດ້ມາໄດ້ເລີເຕົ້ານະ ຢູ່ແຖວໜ້າແລ້ວ ເອົາມາລ້ຽງບໍ່ນີ້ ກິນຜັກທຸກຄົນ. ໂອ້ ໝູລາວນະ ໂອ້ ທ່ານນັ້ນກໍແປງເຮືອນແປງຊານຢູ່ທຸກຄົນເອີຍ ແປງເຮືອນແປງຊານນະ. ຊອຍດຽວເລີຍເນາະ ນ້ອງສາວນີ້. ເອົາມາແຕ່ຊິເລີ່ມມາຫຸງນະ ພີ່ນ້ອງເຮີບໍ່? ງາມ ຊອຍມາຫຸງ. ມີແຕ່ຊື່ແຕ່ສຽງ ບໍ່ມີ. ມາເຫັນຕົວຈິງແລ້ວພີ່ນ້ອງມື້ນີ້ ເຫັນຕົວຈິງ ກວ່າຮອດສາວເກົາຫຼີ ສາວຜູ້ໄທນະ ຄວາມງາມນະທຸກຄົນເອີຍ ຫາຊິເລີຊິໄດ້ຊັ້ນນີ້ເນາະ. ຈົນບໍ່ມີຮອດຜູ້ມາລົມ ງາມເກີນໂພດໃນບ້ານ. ເຂົາບໍ່ມັກ ເຂົາຢ້ານຜູ້ບ່າວຍາດກັນເລີຍ ກໍເລີຍເຂົາບໍ່ກ້າລົມຊ້ຳ. ມີຜູ້ມາລົມຢູ່ບໍ່ແຕ່ລະມື້ກະ? ບໍ່ຄ່ອຍມີບໍ່? ບໍ່ຄ່ອຍມີໃດ. ນີ້ແຫຼະບັນຍາກາດໃນຊົນນະບົດ ສ່ວນຫຼາຍກໍບໍ່ຄ່ອຍມີໃຜເຫັນເນາະ. ບ້ານກວ້າງພັດຄືເວົ້າແຫຼະ ອັນແບບລັກສະນະແຕ່ກີ້ແຫຼະ ຂ້າວເຂົາໄປຫາບໄປຂາຍເຂົ້າປຸ້ນເຍີະແທ້ເຍີະວ່າ ບັດແມ່ຕົວເອງເຮັດນະບໍ່ເຍີະ. ນີ້ກະແລະບ້ານດຽວພັດບໍ່ມີຜູ້ລົມເນາະ ບ້ານອື່ນພັດບໍ່ຄ່ອຍໄດ້ມາອີກ ທາງກະຍະຍາມລະດູຝົນນີ້. ນີ້ລະພີ່ນ້ອງເອີຍ ຊົມບັນຍາກາດສາວຜູ້ໄທທາງເມືອງອັດສະພອນມື້ນີ້ ໄດ້ໂອກາດມາເຢືອນຖິ່ນຜູ້ໄທ ດິນແດນພູສັງແຮ່ພີ່ນ້ອງ. ພະນັ້ນຈະເປັນພູສັງແຮ່ ພະນີ້ພູສັງແຮ່ ຈະອື່ນແຕກຕ່າງດຽວ. ລັດໄປທາງອັນບ້ານນາຍ້ອນກໍໄປຖືກບໍ່? ໄປທາງໃດນີ້? ນາຍ້ອນກໍສຸດເລີຍ. ຮະ? ບໍ່ແຫຼະ ເຮົາໄປນີ້ນະ ຈຸດສຸມ ເອີ ໄປໃສ່ຈຸດສຸມນີ້ ຈຸດສຸມນາປອນ ແລ້ວຕົ້ນເຜິ້ງ ຕົ້ນເຜິ້ງນາປາຄາ ແລະ ບ້ານວຽງກ່ອນບໍ່? ບໍ່ ນາງິ້ວ ນາຍ້ອນ ນາງິ້ວ ແລ້ວຈັ່ງນາຍ້ອນ. ແມ່ນ. ນາຍ້ອນມັນຢູ່ພະສີ່ພະນັ້ນຕິບໍ່? ບໍ່ ຢູ່ພະນີ້ບໍ່? ໂດຍ. ແລະ ຫຼົງບ້ານບໍ່ຈັກຊະ ເຄີຍໄປເທື່ອໜຶ່ງແຕ່ຄາວຍັງນ້ອຍພຸ້ນ ໄປວຽກກໍເລີຍເຮັດເທີ ຈື່ແດ່ມັນຈື່ແດ່ ຍ່າງຂຶ້ນຕະພັງເຊ ຄືວ່າຂ້າມໄປພະນັ້ນນະ ບ້ານນາຍ້ອນນະ ຕິດກັບຕີນພູສັງແຮ່. ໂດຍ ເຄີຍເຫັນບໍ່? ບໍ່ ເບິ່ງຄລິບຂຶ້ນວ່ານີ້ລະ ຂໍລະວ່າ ອ້າວ ຊິແມ່ນບໍ່ໃຊ່ນຳມາເກີນີ້ ຂໍວ່ານີ້ນະ ຊິແມ່ນນັກຮຽນຂ້ອຍບໍ່ວ່າ. ສ່ວນຫຼາຍເຂົາບໍ່ໄດ້ຊູຢູ່ບ້ານນະ ຊິວ່າບໍ່ຊູຢູ່ບ້ານ ນັ້ນແຫຼະ ກໍເລີຍບໍ່ຊູເຫັນຈັກເທື່ອ. ອັນນີ້ກໍມາເຮັດບຸນຢູ່ບ້ານ ເຫັນຄລິບດຽວ ເລີຍບັງເອີນ ກໍເລີຍໄດ້ມາຢ້ຽມຢາມນ້ອງສາວ ເຫັນຢູ່ ເຫັນຢູ່ຊ່ວງດຳນານະ ບໍ່ໄດ້ມາອ້າຍນະ ຄາວຽກກໍເລີຍມີໄດ້ມາ. ຢູ່ລາວໃຫ້ມາຢູ່. ໂອ້ຍ ຂ້ອຍມີໄດ້ມາ ຂ້ອຍກໍເມື່ອຍພໍຂ້ອຍ. ສະບາຍດີ. ນີ້ແຫຼະຜູ້ໄທຫັ້ນນະ ເວລາຍາດຕິພີ່ນ້ອງມາແລ້ວກໍມາຫຼິ້ນນຳດຽວ ພີ່ນ້ອງເອີຍ. ຕຳໝາກຫຸ່ງ ເປັນເມື່ອແລະເຮັດຢູ່ເຮັດກິນເນາະ ສະບາຍສອງພີ່ນ້ອງເຈົ້ານີ້ເນາະ ຜູ້ໃດເຮັດກໍໄດ້ບໍ່? ສາວແພັດຊາ ສາວລິນດາ ແລ້ວແຕ່ຜູ້ວ່າງເນາະ ເຮັດເນີກໍໄດ້. ເມື່ອຍແຫຼະ ເດີນທາງໄກຕະຫຼອດ. ນີ້ແຫຼະພີ່ນ້ອງ ບັນຍາກາດໃນເນາະ ເຂົາເຈົ້າກຳລັງຊິເຮັດຢູ່ເຮັດກິນນະ. ເລີນັ້ນນະ ໄປເອົາໝາກຫຸ່ງມາອີກບໍ່ນະ? ຢ້ານມີອີ່ມບໍ່ ໜ່ວຍນີ້ນະ? ເພີມີ ມັນຊິໝົດຢູ່ບໍ່ ຄົນສາມສີ່ຄົນເນີ? ແຕ່ເຮົາກໍມັນຊິປະເລີໄດ້ກິນເຂົ້າມາໄດ້ໃດ ເພີຕຳເພີເດີ ຂ້ອຍໄດ໋ ສະເພາະຂ້ອຍເອງ ກິນກັນນຳຄ່ຳນຳໃດ ຊິມເບິ່ງຢູ່ ຢາກຮູ້ວ່າສີມືຊິແຊບຊ່ຳເລີ ຕັ້ງໄດ້ຊິມແຫຼະ ມາບ້ານນ້ອງແຊນນ້ອງສາວທຸກຄົນເນາະ. ກິນນຳດຽວນີ້ແຫຼະ ມັນຊິແຊບຊ່ຳເລີກໍລອງເບິ່ງກ່ອນ. ໂອ້ຍ. ກ່ອນຊິມາຫານ້ອງພັດຊາໄດ້ນີ້ ຕ້ອງຮັບສະພາບເສັ້ນທາງເນາະ ນ້ອງພັດຊາ. ແມ່ນອື່ນດອກ ຍາມຝົນນີ້ທາງກໍຈະຍາກໄດ້ນົກນ້ອຍ. ຍັງມີເຄີຍມາຈັກເທື່ອຂ້ອຍ ມາຄັ້ງທຳອິດເລີຍ. ເຈີມັນຂົມບໍ່? ມັນເປັນບາງລຸ້ນຕິ. ບາງລຸ້ນມັນກໍມີຂົມຕິ. ອັນນີ້ກໍແມ່ນບໍ່? ຫຼານເດ້. ສັນຍານອິນເຕີເນັດກໍມີບ້ານເຈົ້ານີ້ເນາະ ໄຟຟ້າກໍໄດ້ແລ້ວ. ກໍສະດວກສະບາຍໄປຫຼາຍແບບເນາະ. ເລີກໄປມາກໍໄດ້ ຫຼັກ 7 ຫຼັກ 5 ກໍໄດ້ໝົດບໍ່? ໄດ້ ຫຼັກ 5 ຢູ່ເທິງ. ສະດວກສະບາຍຢູ່ ສະເຖິງຈະເປັນຊົນນະບົດ ແຕ່ກໍສະບາຍ ມັນມີສັນຍານອິນເຕີເນັດທຸກຄົນເອີຍ. ໄປບາງບ່ອນບໍ່ມີເລີຍນະ ບໍ່ໄດ້ຈັກຫຼັກເລີຍກໍມີ. ບໍ່ມີໄຟຟ້າພ້ອມ ບາງບ່ອນຊິວ່າໄປ ໂອ້ຍ ໄກ. ຄ່ຳໃສ່ນອນຫັ້ນ ໄປພໍໄດ້ດຶງເຄີຍນ້ອຍກໍນອນໄປ ແລ້ວກໍນອນຢູ່ສາລາ ຫຼືນອນຢູ່ວັດ. ໄປໄກໄດ໋ ຊິຍ້າຍໄປໄດ໋. ມັກໄປທ່ອງທ່ຽວນີ້ນະ ມັກໄປຕະຫຼອດ ບໍ່ຄ່ອຍຢູ່ແຕ່ຢູ່ບ້ານ. ໄດ້ແຕ່ມະນາວເນາະ ນ້ອງສາວ ມີໄດ້ມາຫຼິ້ນຊ້ຳ ພຸ້ນມາກໍໄດ້. ຊື້ໝົດບໍ່ວ່ານີ້ນະເພັດຊາ? ຮະ? ມາຫຼິ້ນຊື້ໝົດບໍ່ວ່ານີ້ນະ? ຢູ່ຕາມໂລດ ມີໄດ້ກໍຊື້ໂລດ. ໂອ້ຍ ມີໄດ້ກໍແຊບແລ້ວແຫຼະ ສຸດຍອດແລ້ວ ແຊບຄືດຽວແລ້ວ. ຄົນງາມຕຳຕ້ອງແຊບ. ມີຈັກໝົດກໍໄດ້ຈັກຄືເລີຍ. ເຈົ້າກໍຕຳເປັນເນາະ ລິນດາເນາະ? ລິນດາ ເປັນ. ສອງເອື້ອຍນ້ອງ. ອັນນີ້ກໍອ່ອນຄືດຽວ. ຊອຍດຽວເດີພີ່ນ້ອງເອີຍ ສອງພີ່ນ້ອງເຮັດນັ້ນເລີກະ ໄປກໍໄປນຳດຽວ ພໍດີເປັນຄູ່ ພໍໄດ້ຄູ່ໄດ້ຄີງໄປຫັ້ນໄປນີ້ກັນເນາະ. ຫຼັກໆກິນເຂົ້າກັບຫຍັງສ່ວນຫຼາຍແຕ່ລະມື້ບໍ່? ກິນອັນນີ້ ສ່ວນຫຼາຍ. ຕຳບັກຫຸ່ງກິນ. ຕຳບັກຫຸ່ງ. ແຊບຕາຍ. ມັນຍັງບໍ່ຫວານພໍບໍ່? ໃສ່ນ້ຳຕານເພີ່ມອີກທຸກຄົນ. ໂອ້ ເມື່ອຍແຮງແລ້ວເນາະ ບ່າວໄຊເນາະ. ແມ່ນຫຼັບແລ້ວບໍ່? ເມື່ອຍແຮງແລ້ວເພິ່ນວ່າ ກິນກາເຟມືສັ່ນ ກາເຟເບີດຂີ້ປອງ. ຊື້ໃຫ້ເພິ່ນກິນເດ້. ອາດຈະຄິດວ່າເພິ່ນສັ່ນເນາະ ເມື່ອຍເພແລ້ວ ບໍ່ໄດ້ພັກຜ່ອນ. ສະແດງວ່າຍາດຕິພີ່ນ້ອງມາກໍຕຳບັກຫຸ່ງນີ້ກໍຖືວ່າຖະໜັດດີເຈົ້າກັນເນາະ. ສາມາດຮັບແຂກຮັບຄົນໄດ້ເດີພີ່ນ້ອງເອີຍ ເວລາມານີ້ ຕຳບັກຫຸ່ງນີ້ສະດວກສະບາຍເນາະ ສອງນ້ອງສາວນີ້ ຜູ້ເລີຕຳກໍໄດ້ ຜູ້ເລີຕຳກໍແຊບ. ສີມືຊິແຊບບໍ່ແຊບແນວໃດກໍດຽວມາຮູ້ນຳຫຼັງເນາະ. ມາລຸ້ນນຳກັນທຸກຄົນ. ສາວຜູ້ໄທເມືອງອັດສະພອນ ແຖວນີ້ມີແຕ່ຜູ້ໄທທັງໝົດເລີຍເນາະ ບໍ່ມີຊົນເຜົ່າຜູ້ລູປົນເລີຍແຖວເຂດນີ້ເນາະ. ແຖວຊຸມອ້າຍຍັງມີຢູ່ ແຖວບ້ານໂນນຕູມ ບ້ານນະ ເຄີໆຫັ້ນນະ ແຕ່ບໍ່ໄດ້ຮູ້ພາສາເຂົາດອກ ເວົ້າກໍໄດ້. ອ້າປາກກະປ໋ອງຢູ່ ບັດເຂົາເວົ້າມາກໍບໍ່ເປັນ. ນີ້ແຫຼະພີ່ນ້ອງເອີຍເນາະ. ເປັນຫຍັງ? ມື້ນີ້ກໍບັງເອີນເນາະ ຊຸມເຈົ້າມີແຕ່ໄປນາ ຊັ້ນ ໂອ້ຍ ຕາມຫາຢູ່ນາແລ້ວ. ໄກບໍ່ໄປນາຊຸມເຈົ້າ? ໄກເຕີບເລີຍ. ໄກເຕີບ. ໄປທາງເລີແຫຼະ ຊີ້ເບິ່ງດູ ຊີ້ເທົ່າໆດູ ລິນດາ. ໄປ ທາງພີ້ ສາມແຍກ. ໄອ້ມືຕຶບທຸກຄົນນີ້ ທີ່ເວົ້າມາກໍຫາເຄີຍມາເທື່ອດຽວເນາະ ເລີຍບໍ່ຈັກ ຮູ້ແຕ່ຄ່າວໆ. ບໍ່ຄືຜູ້ຊຳນານ ຫຼືວ່າເຄີຍມາເລີຍເນາະ. ທາງອອກແຕ່ເມືອງນີ້ມີແຕ່ລັດໃສ່ບ້ານກຸດແຄນນີ້ບໍ່? ສ່ວນຫຼາຍອອກໄປເມືອງພຸ້ນນະ ເມືອງອັດສະພອນນະ. ທາງບ້ານກຸດ ໄປທາງໂຂດຫີນກໍໄດ້ ສອງທາງ ທາງນັ້ນກັບທາງນີ້. ທາງບ້ານບອນ ຂ້າມໃນຂົວອູ່ນະບໍ່ ໄປບ້ານໂຂດຫີນນະ? ໄປທາງນາງນ້ອຍນະເດ້. ກໍມັນມີບ້ານໂຂດຫີນ ກໍມາທາງເລີ ໄປທາງກຸດແຄນ. ແມ່ນ ມາທາງບ້ານກຸດແຄນເລີຍ. ທາງນີ້ຊິຊື່ຕິລະ ພາມາເນາະ ເອົາໃສ່ພາມານະ ໜ້າຈະຊື່ກວ່າບໍ່? ຍັງບໍ່ເຫັນເນາະ. ບໍ່ແພ້ທາງນີ້ ຊື້ມາເລີຍນະ ບໍ່ໄດ້ລ້ຽວມາທາງສອງຫ້ອງກຸດແຄນ. ແຕ່ວ່າທາງມັນຍາກບໍ່? ລາວຄືພາມາທາງນີ້. ສະບາຍແລ້ວ ແດດແຫຼະ. ຊິມມືກ່ອນ. ໂຍ ຄັນລາວພາເມືອທາງໃໝ່ກໍມາບໍ່ໄດ້ແລ້ວ ເພິ່ນວ່ານີ້. ຕຳແລ້ວທຸກຄົນບາດນີ້. ໂອ້ ນົກເອງກໍມາຮ້ອງຢູ່ໂຕປາຍຊາດນີ້ແລ້ວເນາະ ນົກເອງນີ້ ເຈົ້າລ້ຽງບໍ່? ບໍ່. ນົກເອງທຳມະຊາດເລີຍ. ແມ່ນ. ຕຳດູ. ໂອ້ຍ ຜູ້ເລືອກຕຳກໍແຊບ ຖ້າມັນບໍ່ເຄັມ ມັນຫວານ. ອາລົມດີຂະໜາດສອງພີ່ນ້ອງນີ້ທຸກຄົນເລີຍ. ສະຕຳປະອີກແລ້ວ. ກະໂຊກດີ ຊ່ວງນີ້ຊ່ວງພັກຮຽນເນາະ. ແມ່ນ. ຊັ້ນນະກໍບໍ່ຄ່ອຍໄດ້ຢູ່ເຮືອນແຫຼະ ຄ່ຳມາພັດແລ່ນໄປໄຮ່ໄປນາ ຍາມກ່ຽວເຂົ້າຈັກໜ່ອຍເນາະ. ບໍ່ໄດ້ໄກໄປເລີຍບໍ່ໄປນາຊຸມເຈົ້ານະ? ກໍບໍ່ໄດ້ໄກໄປເລີຍ ຈັ່ງເຫັນກັນ ແຕ່ເກົ່າຍ່າງໄປນາ ເລີກຮຽນແລ້ວກໍຍ່າງລົງນາ. ຂີ່ຫຍັງໄປໂຮງຮຽນນະ? ລົດຈັກບໍ່? ຂີ່ລົດ ມີຜູ້ດຽວ. ຍ່າງໄປແດ່ ຍ່າງໄປນຳ ຍ່າງລັດທົ່ງບໍ່ໄປໂຮງຮຽນນະ? ແມ່ນ. ໄປນຳກັນສອງພີ່ນ້ອງຫັ້ນແຫຼະ. ພ້ອມແລ້ວ. ເອົາໂລດ ໂລດ. ແມ່ນ. ລາວໄປເອົາຫຍັງນະ ຈອງຖືເຂົ້າໄປໃນພຸ້ນ ໄປເອົາເຄື່ອງໃນຕູ້ເຢັນມາເຊີນີ້ນະ. ດາໄປພີ້ເລີ. ຮະ ລາວກໍຊິມີວຽກຂອງລາວແຫຼະ. ນ້ອງສາວມັນເຮັດຢູທູບບໍ່? ຮະ? ເຈົ້າບໍ່ໄດ້ເຮັດຢູທູບບໍ່? ເຮັດ ແຕ່ບໍ່ໄດ້ສູ່ເອົາຄລິບລົງ. ເອົາ ຄືເອົາລົງ ຄືບໍ່ເອົາລົງ? ມີເວລາມັນຖ່າຍມັນຍາວ. ບ້ານນອກຄອກນາເຮົາຍາກເນາະ ຊົນນະບົດເນາະ ບໍ່ໄດ້ເວລາເຮັດແດ່. ຄິດຢາກເຮັດຢູ່ບໍ່ຢູທູບກະ? ເຈົ້າກໍຄິດຢາກເຮັດຢູ່ບໍ່? ກະ ຕັ້ງແລ້ວຊ່ອງນະ? ຕັ້ງແລ້ວ. ມີຜູ້ພາຕັ້ງຄືບໍ່? ບໍ່ໃສ່ຕັ້ງຄື. ພີ່ນ້ອງ ກໍດີຢູ່ເນາະ ແຕ່ຍັງບໍ່ທັນໄດ້ຜ່ານໄດ້ຫຍັງເລີຍບໍ່? ຊື່ນີ້ເລີນະ ຊື່ຊ່ອງນະ? ແພັດຊາສາວຜູ້ໄທ. ແພັດຊາສາວຜູ້ໄທເນາະ. ຊື່ເພຈກະນ້ອງແພັດຊາສາວຜູ້ໄທ ກັບຜູ້ໄທນາປອດແມ່ນບໍ່? ແມ່ນ. ອ້າຍເຄີຍເຫັນຢູ່ໃນເພຈນ້ອງ ຈື່ຢູ່. ແລ້ວພີ່ນ້ອງເອີຍ ມາທັກທາຍໄດ້ ຜູ້ເລີໄປກາຍມາກາຍກໍແວ່ຫຼິ້ນແວ່ທ່ຽວແວ່ຊົມບ້ານກໍໄດ້ເນາະ. ໂດຍ. ນີ້ແຫຼະ ບັນຍາກາດສາວບ້ານໆ ສາວຊົນນະບົດຜູ້ໄທ ທີ່ຫ່າງໄກຊອກຫຼີກໄດ້ທຸກຄົນເດີ ໄກແຕ່ຕົວເມືອງ 10 ປາຍກິໂລພຸ້ນ ແຕ່ມານີ້ເປັນຊົ່ວໂມງລະດູຝົນນີ້ ຄັນລະດູແລ້ງນີ້ຊິປະມານ 20 ນາທີ ຫຼື 30 ນາທີເນາະ ຊິປະມານນັ້ນ. ແນວຂອງຄົບຂອງກິນ ບາງເທື່ອມັນຫາຊື້ບໍ່ໄດ້ ໃຊ້ບໍ່ທັນເລີຍ ໄດ້ໂອກາດໄປເມືອງແລ້ວຊື້ໄວ້ ໂດຍສະເພາະໄຂ່ອີ່ຫຍັງຕ່າງໆເນາະ. ແມ່ນ. ນັ້ນແຫຼະພີ່ນ້ອງເອີຍ ລຽບຮ້ອຍບາດນີ້ ໄດ້ກິນເຂົ້ານຳຊຳປາແລ້ວ ນ້ອງສາວໃນທີມງານນີ້ກໍຍັງບໍ່ທັນໄດ້ກິນເຂົ້າ ຊຸມລາວນີ້ 3 ໂມງແລ້ວນະ ບ່າຍ 3 ໂມງແລ້ວທຸກຄົນ. ໂອ້ ທຸກຄົນເດີ ຜັກກັບກໍບໍ່ມີ ຜັກກັບກໍບໍ່ມີ ຫຼຽວທາງຫຼັງກໍຮູດເອົາແຖວນີ້ແຫຼະ. ນີ້ແຫຼະເມນູນ້ອງສາວເຮັດ ຕຳໝາກຫຸ່ງແຊບໆທຸກຄົນ ຕຳໝາກຫຸ່ງມີແນວກັບ ມີແຕ່ກັບເຂົ້າແລ້ວເນາະ ກັບເຂົ້າເລີຍ. ຊິກິນເພິ່ນມາ. ເອົາ ເປົ່າບັດນີ້ ເປັນ ສະບາຍດີທຸກຄົນ ສະບາຍດີທຸກຄົນ ມາເດີກິນເຂົ້າ ກິນເຂົ້າເຊົ້າເດ ຈັກໂມງນະ ມີຈັກ ແດດສ່ອງຈ້າ 4 ໂມງແລ້ວບໍ່ ຖ້າບໍ່ໃສ່ມາ ຈົນໃສ່ຢາກກິນ ກິນເຂົ້າ ມາເດີ ມາເດີ. ໃນຊົນນະບົດນີ້ອົດໄດ້ເນາະ ຄັນຊຸມອ້າຍນີ້ອົດບໍ່ໄດ້ດອກ ກິນກ່ອນແຫຼະ ແຕ່ກີ້ກໍແນວນັ້ນແຫຼະ ຂ້ອຍແຕ່ເກົ່າກະ ດຽວນີ້ມີໄດ້ແລ້ວ ຮອດ 10 ໂມງເຄິ່ງຕອນທ່ຽງນະທຸກຄົນ ເຍີະແລ້ວ ຫິວເຂົ້າແລ້ວນະທຸກຄົນນະ. ສຸດແລ້ວໃຈຈົດໃຈຈໍ່ເລີຍ ລໍຢູ່ເລີຍເນາະ ລໍຖ້າກິນທຸກຄົນເລີຍ. ມາເດີ ມາເດີ ຄົນປ່ານນີ້ຈະໄດ້ກິນເຂົ້າກິນນ້ຳ. 3 ໂມງແລງແລ້ວນີ້. ໄປເຂົ້າເຊົ້ານະ ໂອ້ ມັນຮັບ 4 ໂມງແລ້ວທຸກຄົນ ຄິດວ່າ 3 ໂມງແລງ 4 ໂມງຍັງ 5 ນາທີ. 10 ໂມງແລງ ໄປກິນເຂົ້າແລງ. ໂອ້ຍ ມີສຽງນ້ຳຕາ ມາເດີ ກິນເຂົ້າເດີ ກິນເຂົ້າພໍດີເລີຍນີ້. ແຊບເລີຍ. ໄດ້ ເປັນໄດ້ແລ້ວລະ ມັນຈະຈອບງົວຈອບຄວາຍນະ. ພ້ອມໜ້າພ້ອມຕາເລີຍທຸກຄົນ ພໍ່ລາວມາແຕ່ລ້ຽງຄວາຍນະ ຜູກຄວາຍໄວ້ແລ້ວເຂົ້າມາບໍ່? ປະລູກຊາຍນີ້ ໃຊ່ ມັນຈະຈອບ ບໍ່ໄດ້ໄກໄປເລີຍບໍ່ຊະ? ບໍ່ໄດ້ໄກອະ ຕ້ອງໂຮງຮຽນເດ້ ເຄີຍໄປບໍ່? ບໍ່ ບໍ່ເຄີຍໄປຈັກເທື່ອ ຫາກະມາທຳອິດ ບ້ານນ້ອງເພັດຊານີ້ ໂຮງຮຽນຈຸດຊຸມ ພໍໄປພໍມາຢູ່ທາງທຸກຄົນເດ້ ຖ້າຈະມາທ່ຽວມາຊົມກັນເນາະ. ມັນແຫ້ງ ຍາມຝົນກໍພໍມາໄດ້ ເຖິງມັນຊິຍາກກໍມາໄດ້ຢູ່ຊັ້ນ. ຜູ້ສາວເຂົ້າໃຫ້ກິນ. ບັນຍາກາດ ກິນເຂົ້ານຳກັນເດີທຸກຄົນເດີ. ກິນຍາມຫາ ບໍ່ກິນເບິດແລ້ວ ມັນບໍ່ຍາມນະ. ສະບາຍດີ ມື້ນີ້ມາກັບທີມງານ ມາຢາມນ້ອງເພັດຊາກັບນ້ອງລິນດາ ມາກັບທີມງານມື້ນີ້. ສະບາຍດີ. ບ່າວວົງ ບ່າວວົງ ບ່າວວົງຄົນໄທບ້ານ. ໃຜຈະງາມຄືນ້ອງເພັດຊານີ້ຕ້ອງຄະລ່ຳເຂົ້າເດີພີ່ນ້ອງ. ອັນນີ້ຄາບເຊົ້າຂອງລາວນີ້ 4 ໂມງແລງ. ບໍ່ ບັດນີ້ ເລິກອີ່ຫຼີ. ເຮັດແນວໃດຈັ່ງອົດໄດ້ນະ? ບໍ່ເຍີະຈັກນີ້ບໍ່ ຫຼືເຍີະຢູ່? ໃຜຊິມາກະຢ່າ ໃຫ້ກິນກ່ອນ ສອງສາມຄຳ ກິນກ່ອນໄດ້ ບໍ່ໄດ້ດອກນີ້ ຫິວເຂົ້າຕາຍແບບນີ້ຊິ. ເຮົາກິນເຂົ້າບໍ່ຖືກເວລາ ເພາະຂຶ້ນເດ້ ເພາະຂຶ້ນເດ້.